ຈັບກ່ອນ ຈັບ ສອງໃບເດ້ນີ້ ໂດຍ ສອງ ນີ້ແຫຼະເນາະ ສອງໃບ ນີ້ແຫຼະພີ່ນ້ອງເອີຍ ຢາກໃຫ້ລຸງບອກ ຈັບກ່ອນ ເຮົາຖ້າ ຢາກໃຫ້ລຸງໝໍຂອບບຸນຂອບຄຸນຜູ້ໃຫຍ່ເພິ່ນ ຂອບບຸນຂອບຄຸນຫຼາຍໆເດີ ແມ່ໃຫຍ່ເດີ ແມ່ໃຫຍ່ໃຈບຸນເດີ ຄວາມເຈັບເຈົ້າຈະໄດ້ ຄວາມໄຂ້ເຈົ້າຈະມີໄດ້ເດີ ເຈົ້ານອນຫຼັບໃຫ້ເຈົ້າໄດ້ເງິນໝື່ນເດີແມ່ເດີ ເຈົ້ານອນຕື່ນໃຫ້ເຈົ້າໄດ້ ສະຫວັດດີ ແລະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ທີ່ຮັກແພງ ບໍ່ວ່າ FC ຝັ່ງລາວ ຝັ່ງໄທ ແລ້ວກໍຕ່າງປະເທດນຳເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ເຮົາກໍຍັງຢູ່ເຮືອນທ່ານໝໍຄືເກົ່າພີ່ນ້ອງເອີຍເນາະ ເຮືອນລຸງໝໍກະຍັງມາຢູ່ກັບເພິ່ນຄືເກົ່າຫັ້ນແຫຼະ ເພາະວ່າມື້ນີ້ກະເຮົາໄດ້ຊື້ສິ່ງຊື້ຂອງຫຼາຍໆຢ່າງມາໃຫ້ທ່ານໝໍ ກະໃຫ້ເພິ່ນເຮັດຮົ້ວເຮັດສວນເພິ່ນນັ້ນແຫຼະ ຫຼືວ່າມື້ນີ້ກະມີອີກຢ່າງໜຶ່ງພີ່ນ້ອງເອີຍ ກະຊິມາຫາທ່ານໝໍ ກະມີພາລະກິດເລັກໆນ້ອຍໆເນາະ ກະຊິມີຂອງມາເຊີໄພເພິ່ນໜ້ອຍໜຶ່ງພີ່ນ້ອງເອີຍເນາະ. ກະເລື່ອງເຮັດສວນເຮັດໄຮ່ກະໜ້າຊິເປັນມືໃໝ່ພຸ້ນແຫຼະ ຜູ້ນີ້ ມື້ນີ້ເພິ່ນກະຄ່ຳແລ້ວເນາະ ຫຼືວ່າຈັ່ງໃດກະຊິໄປສອບຖາມເພິ່ນ ແລ້ວກະໄປໂອ້ລົມ ແລ້ວກະໄປພູດຄຸຍນຳກັນພີ່ນ້ອງເອີຍເນາະ ກັບທ່ານໝໍເລີຍພີ່ນ້ອງເອີຍເນາະ. ທາງໝໍຈ່ອຍກະໄດ້ເດີນທາງເຂົ້າມາກະມາເບິ່ງຕຽງ ເພາະວ່າເພິ່ນຊິມາສົ່ງແລ້ວ ພໍ່ແມ່ພີ່ນ້ອງເອີຍເນາະ ກະຕ້ອງລໍ ອັນນີ້ກະເຮົາກະໄປຫາທ່ານໝໍ ໄປພູດຄຸຍວ່າເພິ່ນເຮັດກິນຫຍັງຕອນບ່າຍ ກິນເຂົ້າກັບຫຍັງຫັ້ນນະພີ່ນ້ອງ. ໄປ ບໍ່ເວົ້າຫຼາຍໃຈຫ່າງພີ່ນ້ອງເອີຍເນາະ ໄປຕິດຕາມ ແລະ ຮັບຊົມນຳກັນເລີຍພີ່ນ້ອງ. ພີ່ນ້ອງ ເຮືອນທ່ານໝໍ ອ້າວ ຄືແກ້ເສື້ອແກ້ສົ້ງກັນແລ້ວບາດນີ້ ເຮັດກິນຫຍັງ? ສະບາຍດີພໍ່ໃຫຍ່. ສະບາຍດີ ສະບາຍດີ ສະບາຍດີ. ໂອ້ ຕົ້ມຫຍັງອັນນັ້ນນະ? ຕົ້ມປານີ້ ນີ້ ເອົາ ຕົ້ມປາ ແລ້ວ ຕົ້ມປາຊວນທ່ານໝໍເພິ່ນກິນ. ຕົ້ມປາຊວນທ່ານໝໍກິນ. ໂອ້ ມື້ນີ້ໄດ້ກິນອາຫານແຊບອີ່ຫຼີ. ໂອ້ ຊິເຮັດແນວໃດກິນ ປົ່ນບໍ່ ຫຼືແກງນີ້? ບໍ່ ກິນແລ້ວແຫຼະ. ໂອ້ ດຽວເຮົາກໍຈະໄປຫາທ່ານໝໍກ່ອນ. ຜູ້ ຄືຫຼໍ່ແທ້ທ່ານໝໍນີ້. ສະບາຍດີທ່ານໝໍ. ອ້າວ ເທີ ເປັນແນວໃດນີ້ ນີ້ນະ? ມາບັດນີ້ມີລອຍຍິ້ມ ມີເສື້ອອີກ ທ່ານໝໍນະບໍ່? ແນວໃດ ຕຽງຍັງບໍ່ໄດ້ມາບໍ່? ຍັງ. ເອົາແລ້ວ ເຮັດແນວໃດຊິໄດ້ບາດນີ້? ມາຈັກໜ້ອຍຫວາ? ຈັກໜ້ອຍບໍ່? ມາ ມື້ນີ້ກໍມາຫາທ່ານໝໍ. ເປັນແນວໃດ ໄດ້ເຄື່ອງຂອງແລ້ວດີໃຈບໍ່? ດີໃຈ. ອໍ ໄດ້ເຄື່ອງໃຊ້ຂອງສອຍ ບ່ວງກໍໄດ້ເລີຍ ຄືສັງກໍໄດ້ເນາະ. ໂດຍ ບໍ່ຈ່ອຍຈັດໃຫ້ເຕັມທີ່. ໂດຍ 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 ຊື້ຄົບທຸກຢ່າງ ທັງບ່ວງ ທັງພ້າ ທັງຂວານ ທັງພ້າ ທັງຈົກ ສຽມ ໂດຍ ຈົກ ໂດຍ ສຽມ ຄົບທຸກຢ່າງ ໝໍ້ກະທອກ ໝໍ້ກະທະ ກະລະມັງ ກະລະມັງ ຫຼືວ່າກະຊາມ ຫຼືວ່າຄຸເນາະ. ໂດຍ ບໍ່ຈ່ອຍກໍຊື້ໃຫ້ເປັນ ໂດຍ ສອງຫາບພຸ້ນແຫຼະ. ໂດຍ ຕິບເຂົ້າ ຕິບເຂົ້າ ຕິບນ້ຳ ພີ່ນ້ອງເອີຍ ຊື້ມາຄົບທຸກຢ່າງ ໄດ້ຄົບທຸກຢ່າງແລ້ວ ດີໃຈຊ່ຳໃດ? ດີໃຈເລີຍ. ໂອ້ ດີໃຈ ດີໃຈເນາະ. ໂດຍ ບັດທີນີ້ແຫຼະ ເຮົາຊື້ຈົກຊື້ສຽມແຫຼະ ຕ້ອງເຮັດໄດ້ບາດນີ້. ໂດຍ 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 ບໍ່ແມ່ນວ່າຊື້ມາປະໄວ້ບໍ່ເຮັດເດ້ ທ່ານໝໍເອີຍ. ແລ້ວກໍຊິເຮັດແລ້ວ. ຕ້ອງເຮັດ ຕ້ອງອັນນັ້ນເດ້ ຕ້ອງເຮັດຜັກເຮັດຫຍ້າແລ້ວກໍຊື້ໄປ. ໂດຍ ເຈົ້າຕ້ອງດຸໝັ່ນຂະຫຍັນແລ້ວບາດນີ້. ໂດຍ ໂດຍ ເຮັດເອົາແລ້ວພໍໄດ້ກິນ. ໂດຍ ໂອ້ ໄດ້ຫຍັງກິນເຂົ້າທ່ຽງມື້ນີ້ນະ? ປາ ໄດ້ກິນປາ. ໂດຍ ໂອ້ ປາທີ່ບ່າວຈ່ອຍຊື້ມານັ້ນບໍ່? ໂດຍ ເອົາແລ້ວ ໄດ້ກິນປາບ່າວຈ່ອຍຊື້ມາ. ເຮັດແນວໃດກິນນະ? ຕົ້ມກິນ. ໂອ້ ເພິ່ນເຮັດໃຫ້ກິນເນາະ. ໂດຍ ຂໍໂທດຂໍອະໄພນຳເດີພີ່ນ້ອງ ເພາະວ່າທາງທ່ານໝໍກໍມີຄົນພາເຮັດໃຫ້ກິນ ກໍດີແຫຼະ ຈະໄດ້ກິນເຂົ້າກິນນ້ຳ. ທ່ານໝໍເອີຍ ກໍແບບອັນນັ້ນເນາະ ຈະໄດ້ກິນປາຂັງໄວ້ດີໆເດ້. ໂດຍ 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 ອັນນັ້ນມັນໄປ ຈັກມັນໄປ ໂດຍ ແລ້ວ ໂດຍ ຂັງໄວ້ ບັດຕື່ນເຊົ້າມາປາຂ້ອຍໄປທາງໃດເມືອ ພຸ້ນແຫຼະ ມັນດີ້ນ ມັນບືນໄປ. ຕ້ອງຂັງດີໆເດ້ ບໍ່ແມ່ນວ່າມາມື້ອື່ນປາບໍ່ມີຈັກໂຕເດ້ ບໍ່ວ່າເນາະ ໂດຍ ໂດຍ ທ່ານໝໍ. ໂດຍ ຂັງໄວ້ ຂັງຕົວໃຫຍ່ໄວ້. ເອີ ເອົາຕົວ ຂັງໄວ້ ໄວ້ ເຮົາເອົາຕົວນ້ອຍກ່ອນ ປານນັ້ນກະກິນປູກິນປາແລ້ວມັນຍັງອັນນັ້ນເນາະ. ໂດຍ ເຮົາຈະໄດ້ກິນຫຼາຍມື້. ໂດຍ ເວລາເຮົາບໍ່ມີເຮົາກະນີ້ແຫຼະ. ໂດຍ ເອົາມາກິນ ກິນມື້ນັ້ນ ກໍພໍມີເພິ່ນຊື້ໃຫ້ຫັ້ນນະ. ໂດຍ ຖ້າວ່າເຮົາບໍ່ມີມັນບໍ່ໄດ້ກິນເດ້. ໂດຍ ແມ່ນລະຫວາ? ໂດຍ ກະພໍ່ໃຫຍ່ເພິ່ນກະຫາເຫັດຫາຫຍັງນີ້ແຫຼະເນາະ ສູ່ກິນ. ໂດຍ ໂອ້ ເພິ່ນມາເຮັດສູ່ກິນກະໂອເຄຢູ່ເນາະ. ໂດຍ ທ່ານໝໍກະໄດ້ເພິ່ນ ເພິ່ນມາຢູ່ນຳ ເພິ່ນວ່າຊິຢູ່ນຳ ຢູ່ແລ້ວ ໄດ້ເພິ່ນພາເຮັດໃຫ້ກິນ ເຮັດນັ້ນເຮັດນີ້ເນາະ. ໂດຍ ລຸງໝໍ ກະດີເດ້ ດີກວ່າເຈົ້າຢູ່ຄົນດຽວນີ້ ໂອ້ຍ. ໂດຍ ໂດຍ ຈັກຊິກິນຈັ່ງໃດ ຈັກຊິເຮັດຈັ່ງໃດ. ໂດຍ ໂດຍ ບອກໃຫ້ເອົາສາວແຕງອ່ອນມາເຮັດກິນກໍບໍ່ເອົາ. ບໍ່ເອົາ. ບໍ່ເປັນຫຍັງດອກເນາະ. ໂດຍ ຢູ່ກັບລຸງເພິ່ນກະດີແລ້ວ ກິນນຳກັນ ມີຫຍັງກະກິນ ຮັກແພງກັນ ເປັນໝູ່ເປັນເພື່ອນກັນ ຊະວ່າໝູ່ເພື່ອນແຫຼະເນາະ ລຸ້ນດຽວກັນເນາະ. ໂດຍ ລຸ້ນໄລ່ເລ່ຍກັນຊະ ວ່າແບບນັ້ນ ລຸ້ນພີ່ກັບລຸ້ນອ້າຍ. ໂດຍ ກິນນຳກັນນີ້ແຫຼະ ກະທາງລຸງເພິ່ນກະພາກັນເຮັດນັ້ນແຫຼະ. ໂດຍ ເຮັດສວນເຮັດໄຮ່ວ່າໄປ ຫຼືວ່າແດດລົມຝົນຕົກ ເຮົາກໍຂຸດໄປເຮັດໄປ ເທື່ອເລັກເທື່ອນ້ອຍຫັ້ນນະ. ໂດຍ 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 ມັນຈັ່ງຊິໄດ້ແບບ ມາໃຫ້ເຫັນຫັ້ນນະ. ໂດຍ ທ່ານລຸງໝໍ ໃຫ້ເຫັນວ່າ ເຮັດນັ້ນເຮັດນີ້ ມາຍາມໃດ ມາຖ່າຍຍາມໃດ ບໍ່ເຫັນເຮັດນີ້ກໍບໍ່ວ່າດອກ. ໂດຍ ແມ່ນລະຫວາ? ໂດຍ ນີ້ໄດ້ເສມໄດ້ຫຍັງກໍເຮັດແລ້ວ. ໄດ້ແລ້ວກໍຕ້ອງເຮັດເດ້ທ່ານໝໍເອີຍ ບໍ່ແມ່ນວ່າໄດ້ແລ້ວມາປະໄວ້ຊື່ໆ ມັນກໍຄືຈະຄືເກົ່າໝໍແລ້ວ. ໂດຍ ໃຜຊິເຮັດ ມັນເຮັດ ຊື້ມາໃຫ້ສຽມເຮັດ ສຽມກໍບໍ່ເຮັດເດ້ ຄັນຄົນບໍ່ເຮັດ. ມື້ອື່ນພຸ້ນລະ ແຕ່ເພິ່ນຂຸດ ຕ້ອງດຸໝັ່ນ ຕ້ອງຂະຫຍັນແຫຼະ ເຮັດແນວໃດແຫຼະ ຢາກໄດ້ ຢາກກິນ. ໂດຍ ເພື່ອເຮົາເຮັດ ໃຜກໍເຮັດກິນເອງເຮົານີ້ແຫຼະ ໂດຍ ກໍບໍ່ໄດ້ວ່າຄົນອື່ນຄົນໄກດອກກິນຫັ້ນນະ ກິນຊ່ວຍກັນຢູ່ນຳກັນ ແລ້ວກະເຮົາເຫັນພວກເຈົ້າມີຄວາມສຸກ ເຮົາກໍດີໃຈ ແບບວ່າໄດ້ກິນ ໂດຍ ອີ່ມນອນຫຼັບຫັ້ນນະທ່ານໝໍ. ໂດຍ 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 ຫຍັງເຮົາກະຫາມາໃຫ້ບໍ່ພໍ ຫຍັງເຮົາກະຫາມາ ຄືວ່າຕິບເຂົ້ານີ້ລ້າງໄວ້ແລ້ວບໍ່ ຫຼືວ່າ ຍັງບໍ່ທັນລ້າງ. ອັນນັ້ນກະປິດໄວ້ນີ້ເດີ ເວລານັ້ນກະປິດໄວ້ ຢ່າມັນເຫາະ ຢ່າມັນແຂງຫັ້ນນະ. ໂດຍ ເພາະວ່າມັນຊິອັນນັ້ນ ເອົາຜ້າໄປເອົາຫຍັງປິດໄວ້ ໃຫ້ມັນອັນນັ້ນແຫຼະ ເຮົາກໍຢາກບອກໄວ້ນັ້ນຊື່ໆດອກ. ໂດຍ ມັນກໍບໍ່ໄດ້ມີຫຍັງດອກ ກະເວລານັ້ນມັນກໍຊິຍາກເຈົ້າຂອງຫັ້ນແຫຼະ. ນີ້ສຽງລົດໄຖມາເດ້ ເພິ່ນມາສົ່ງຂອງ. ຢ້ານແມ່ນແລ້ວ. ແມ່ນແລ້ວ ລູກເພິ່ນມາສົ່ງຂອງເລີຍມານີ້ເນາະ. ໂດຍ ນີ້ແຫຼະ ເຮົາກໍມາຄຸຍກັບທ່ານໝໍກ່ອນ ມື້ນີ້ກະທາງບ່າວຈ່ອຍກະໄດ້ມານັ່ງຄຸຍກັບທ່ານໝໍກະ 5-6 ນາທີເດ້ພີ່ນ້ອງເອີຍ ກະຢາກຄຸຍໃຫ້ມັນຈົບຄລິບນີ້ເນາະພີ່ນ້ອງ. ໂດຍ ກໍຍັງວ່າກັນ ວ່າຊິໃຫ້ທ່ານໝໍໄປລອງສູບນ້ຳລອງເບິ່ງວ່າທ່ານໝໍຊິສູບໄດ້ບໍ່. ໂດຍ ໂດຍ ພໍສູບໄດ້ບໍ່ ພໍໄປໄດ້ບໍ່? ຍັງວ່ານີ້ນະ ຊິໄປສູບເບິ່ງ. ໄປ ຈະພາເຮົາໄປລອງເບິ່ງແດ່ ຈັກເລັກຈັກນ້ອຍ ຈັກນ້ອຍຍັງກິນຕົວໄປກ່ອນກໍໄດ້. ບໍ່ເປັນຫຍັງແລ້ວວ່າທ່ານໝໍ. ໂດຍ ບໍ່ເປັນຫຍັງດອກ ປາກມັນຖອກຢູ່ເດ້. ລອງເພິ່ນ ຜູ້ໃຫຍ່ເພິ່ນວ່າຢາກເຫັນວ່າທ່ານໝໍເຮັດໄດ້ບໍ່ ຢ່າງນັ້ນນະ ຢາກໃຫ້ທ່ານໝໍອອກກຳລັງກາຍ ບໍ່ໄດ້ວ່າຫຍັງດອກ. ໂດຍ ນີ້ແຫຼະພີ່ນ້ອງເອີຍ ລອງສູບລອງເພື່ອຊ່ອຍກັນເດ້. ໂດຍ ສອງເຖົ້າເນາະ ຢູ່ນຳກັນ ມີແຕ່ສອງເຖົ້າ ໃຜຊິແຮງກວ່າກັນຫັ້ນນະ ແບບວ່າໃຫ້ທ່ານໝໍມືອ່ອນໆ ນິ້ມໆ ອອກກຳລັງກາຍຫັ້ນນະ ທ່ານໝໍ ເຮົາກໍບໍ່ໄດ້ອັນນັ້ນນະ. ໂອ້ ລອງເບິ່ງດູທ່ານໝໍ. ຢ່າເນາະ. ໜັກເລີຍມາ. ລອງເບິ່ງດູ ເຄີຍລອງເບິ່ງຢູ່ບໍ່ລະ? ຍັງ. ອັນນີ້ພະເອກເດ້ນີ້ ຂະໜາດຜູ້ໃຫຍ່ເພິ່ນຍັງວ່າທ່ານໝໍເປັນພະເອກ. ໂອ້ ອອກຢູ່ເນາະ ແຕ່ວ່າຍືດຫຼາຍບໍ່ໄດ້ບໍ່ທ່ານໝໍ? ຮະ? ຍືດຫຼາຍບໍ່ໄດ້ບໍ່? ມັນບໍ່ຢາກອອກ ເປັນຫຍັງ? ເຈົ້າມັນບໍ່ເຖິງເດ້ ມັນກໍອອກໜ້ອຍເດ້ ແຮງເຈົ້າບໍ່ເຖິງ. ມັນຕ່ຳ. ໄດ້ຢູ່ ຊ່ຳນີ້ໄດ້. ໄດ້ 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 ໂອເຄ ໂອເຄ ໄດ້ແລ້ວທ່ານໝໍເອີຍ. ນີ້ແຫຼະ ພະຍາຍາມສູບ ພະຍາຍາມໃຫ້ເຈົ້າກຳມືເຈົ້າຫັ້ນນະ. ໂດຍ ເພິ່ນບໍ່ໄດ້ວ່າອັນນັ້ນດອກ ເຮົາຢາກໃຫ້ເຈົ້າກຳ ໃຫ້ມືເຈົ້າແບບວ່າ ມີເອັນເຈົ້າຊິໄດ້ຍືດຫັ້ນນະທ່ານໝໍ. ທ່ານເຈົ້າບໍ່ກຳບໍ່ຫຍັງ ເຈົ້າບໍ່ແຂງແຮງເດ້. ມັນຕ່ຳໃນກະບໍ່ໄດ້. ມັນຊິສູງແນ່. ເຮົາກໍຢາກໃຫ້ເຈົ້າແຂງແຮງ ໃຫ້ເຈົ້າ ໂດຍ ຮ່າງກາຍແຂງແຮງນະ. ໂດຍ ໂດຍ ນັ້ນແຫຼະ ບໍ່ໄດ້ວ່າມີຫຍັງດອກ ເຮົາຢາກໃຫ້ເຈົ້າອອກກຳລັງກາຍ. ໂດຍ ແບບວ່າມືຍັງມັນຊິຄ່ອງ ເຈົ້າຕ້ອງຊ່ວຍຕົວເອງໄດ້ຫັ້ນນະທ່ານໝໍ. ໂດຍ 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 ຄັນເຈົ້າຊ່ວຍຕົວເອງໄດ້ກໍຖືວ່າໂອເຄ. ໂດຍ ເປັນສິ່ງທີ່ດີແຫຼະ. ນີ້ແຫຼະພີ່ນ້ອງເອີຍເນາະ ກັບທາງທ່ານໝໍກໍໄດ້ ເພິ່ນກໍມາ ສຽງລົດຫຍັງເດ້ເນາະ ທ່ານໝໍມານີ້. ລົດໄຖ. ອໍ ສຽງລົດໄຖບໍ່? ໂດຍ. ເພິ່ນຊິມາຫາທ່ານໝໍບໍ່ ຫຼືວ່າຈັ່ງໃດເນາະ? ໂດຍ ມານີ້ແຫຼະ. ນີ້ແຫຼະພີ່ນ້ອງເອີຍ. ຕັ້ງນີ້ເດ້ເນາະ. ເອີ ຕັ້ງນີ້ແຫຼະ ເອົາໄປໄວ້ພຸ້ນກ່ອນ ເຂົ້າທີ່ເຂົ້ານະ ສ້າງພຸ້ນ ເດີນອອກສ້າງ. ນີ້ແຫຼະພີ່ນ້ອງເອີຍເນາະ ທາງທ່ານໝໍເພິ່ນກໍໄດ້. ຄິດວ່າໄປສັງດອກ ຕຸ່ມຕ່ຳ ຕຸ່ມຕ່ຳ. ໂດຍ ປາ. ນີ້ແຫຼະພີ່ນ້ອງເອີຍ ຊີວິດທ່ານໝໍຈິງໆ ດີໃຈຈິງໆ ດີໃຈນຳທ່ານໝໍ. ໂດຍ. ຍິ້ມເຊີຍທ່ານໝໍ ຄວາມດີໃຈ. ແລະ ລຸງໝໍເປັນຈັ່ງໃດ? ເປັນຈັ່ງໃດເຈົ້ານະ? ເປັນຈັ່ງໃດ? ໄດ້ຂອງໃໝ່. ໂດຍ. ດີໃຈບໍ່? ດີໃຈ. ຄັກແລ້ວບັດນີ້ ໄດ້ຕຽງໃໝ່ແລ້ວ ດີໃຈ ໄດ້ມີບ່ອນນອນແລ້ວ. ຫຼາຍ ມີບ່ອນຢູ່ບ່ອນເຊົາ ມີບ່ອນຢູ່ບ່ອນນອນນະ. ໄດ້ຂອງໃໝ່. ໂດຍ. ມີບ່ອນຢູ່ບ່ອນເຊົາເນາະ. ໂດຍ. ອໍ. ເບິ່ງເດີ ລົດ ກະແຈລົດເອົາແລ້ວບໍ່? ໂດຍ. ມັນບໍ່ອຶດເດ້ ລະຄົນມາແຖວນີ້ເນາະ. ວ່າແນວນັ້ນແຫຼະ. ໂດຍ ໂດຍ. ນີ້ແຫຼະເນາະ ຊີວິດກຳລັງຄ່ຳເລີຍເນາະ ເຮົາກະຄ່ອຍຄ່ຳລົງແລງເລີຍພີ່ນ້ອງເອີຍເນາະ. ໂດຍ. ມາຢ້ຽມມາຢາມທ່ານໝໍ ແນວໃດກະເຮັດເອົານີ້ແຫຼະທ່ານໝໍ ສວນຫຍັງຄືເຮົາເວົ້ານັ້ນແຫຼະ. ໂດຍ. ຢ່າລືມເດ້ ຄືເຮົາບອກນະ. ໂດຍ. ມາແລ້ວ. ນັ້ນແຫຼະ ບໍ່ເວົ້າໃນຄລິບກໍໄດ້ ເຮົາ ໂດຍ ອັນນັ້ນ ໂດຍ. ນີ້ແຫຼະ ເຮົາກໍມາຢ້ຽມມາຢາມ ຊື້ເຄື່ອງຊື້ຂອງໄວ້ໃຫ້ ມາໃຫ້ທ່ານໝໍ ລຸງໝໍເພິ່ນ. ໂດຍ. ພໍໄດ້ຄືບ້ານຄືເມືອງເພິ່ນເນາະ. ໂດຍ ໂດຍ ໂດຍ. ຈັ່ງໃດກໍໄດ້ ນີ້ແຫຼະຊີວິດຂອງຄົນພີ່ນ້ອງເອີຍ ຢູ່ສອງເຖົ້າ ງອດໆແງດໆ ກໍມີແຂກຄົນມາຫຼາຍເດ້ເນາະ. ໂດຍ. ເອີ ເຂົາມາເບິ່ງເຮືອນໃໝ່. ຖາມວ່າ ເ ມືໜຶ່ງຊິມີຈັກຄົນ. ໂດຍ ໂດຍ ໂດຍ. ນີ້ແຫຼະຊີວິດຂອງຄົນ ມາຫາເຮັດຫາຫຍັງ. ນີ້ແຫຼະ ກັບເຂົ້າ ອັນນີ້ກໍເກັບໄວ້ ຕິບເຂົ້ານີ້ກໍ ໂດຍ. ລ້າງໄວ້ໃຊ້ ຫັ້ນນະ ລຸງໝໍ. ໂດຍ. ໄດ້ກິນເຂົ້າອີ່ມແລ້ວ. ໂດຍ. ໄດ້ຕຽງໃໝ່ຊ່ຳຊິກິ້ງບັດນີ້ເນາະ. ໂດຍ. ກິ້ງຊ້າຍກິ້ງຂວາພີ່ນ້ອງເອີຍເນາະ. ໂດຍ ໂດຍ. ນີ້ແຫຼະ ຢາກໃຫ້ທ່ານໝໍ ຂອບບຸນຂອບຄຸນທາງຜູ້ໃຫຍ່ນັ້ນແຫຼະເນາະ ທີ່ວ່າເຫັນອົກເຫັນໃຈທ່ານໝໍ ແລ້ວກະອັນນັ້ນແຫຼະ ນີ້ແຫຼະເນາະ ເຮົາກໍມີພາລະກິດເລັກໆນ້ອຍໆ ພີ່ນ້ອງເນາະ. ມື້ນີ້ກະທາງແມ່ເພິ່ນກະໃຫ້ໝໍຈ່ອຍເອົາເງິນໃຫ້ທາງລຸງໝໍໄວ້ຊື້ ແມ່ນ ແນວຢູ່ແນວກິນ. ໂດຍ. ຫວ່າງເຊົ້ານີ້ເຮົາເອົາໃຫ້ລຸງນີ້ແລ້ວ. ໂດຍ. ອັນນີ້ເຮົາກໍມີເງິນນ້ອຍໆໜຶ່ງຫັ້ນແຫຼະພີ່ນ້ອງເນາະ. ໂດຍ. ກໍຢາກໃຫ້ລຸງໝໍສອງໃບ. ໂດຍ. ກໍລຸງນ້ອຍໜຶ່ງ. ອ້າວ ໂດຍ. ນີ້ແຫຼະ ລຸງໝໍ ຂອບຄຸນ. ຈັບກ່ອນ ຈັບສອງໃບເດ້ນີ້. ໂດຍ. ເອີ ສອງ ນີ້ແຫຼະເນາະ. ເອີ ສອງໃບ. ນີ້ແຫຼະພີ່ນ້ອງເອີຍ ຢາກໃຫ້ລຸງບອກ ຈັບກ່ອນ ເຮົາຖ້າ ຢາກໃຫ້ລຸງໝໍຂອບບຸນຂອບຄຸນຜູ້ໃຫຍ່ເພິ່ນ. ຂອບບຸນຂອບຄຸນຫຼາຍໆເດີ ແມ່ໃຫຍ່ເດີ ແມ່ໃຫຍ່ໃຈບຸນເດີ ຄວາມເຈັບເຈົ້າຈະໄດ້ ຄວາມໄຂ້ເຈົ້າຈະມີໄດ້ເດີ ເຈົ້ານອນຫຼັບໃຫ້ເຈົ້າໄດ້ເງິນໝື່ນເດີແມ່ເດີ ເຈົ້ານອນຕື່ນໃຫ້ເຈົ້າໄດ້ເງິນແສນເດີແມ່ເດີ ແມ່ນມືມາໃຫ້ໄດ້ແກ້ມະນີໂຊດ ໂຊດຮ້າຍຢ່າມາປານ ມານຮ້າຍຢ່າມາບຽດເດີແມ່ເດີ ຂໍໃຫ້ສຸກຂີ້ໝັ້ນຄືໝັ້ນຄືເກົ່າ ຂໍໃຫ້ສຸກຢູ່ລ້ວນຄືໄມ້ໝັ້ນບໍ່ກິນເດີແມ່ເດີ ໃຫ້ເຈົ້າມີແຕ່ຄວາມສຸກ ຄວາມຮຸ່ງເຮືອງ ຄວາມຈະເລີນເດີແມ່ເດີ ສາທຸ. ໂອ້ ທ່ານໝໍກໍຄືກັນເນາະ. ໂດຍ. ສາທຸ. ໄດ້ເງິນແລ້ວກໍເອົາໄປຊື້ແນວສິ່ງທີ່ຈຳເປັນ. ໂດຍ ໂດຍ ໂດຍ. ບໍ່ແມ່ນວ່າຊິຊື້ ໂດຍ ນັ້ນຊື້ນີ້ເດ້ ລຸງໝໍເອີຍ. ໂດຍ ໂດຍ. ກໍເຮົາໃຫ້ຊື້ແນວຢູ່ແນວກິນທີ່ວ່າແນວຈຳເປັນທີ່ວ່າອັນນັ້ນແຫຼະ. ໂດຍ. ກໍຊິໄດ້ຄືໝູ່. ໂດຍ. ໃຫ້ມັນໄດ້ຄືໝູ່ຫັ້ນນະ ແນວໃດມັນບໍ່ຈຳເປັນເຮົາກໍບໍ່ຊື້. ໂດຍ. ຫັ້ນນະ ຊື້ແນວສິ່ງທີ່ດີໆ. ໂດຍ ໂດຍ. ແນວຈຳເປັນທຸກສິ່ງທຸກຢ່າງ. ລຸງເຈົ້າໄດ້ເງິນເຈົ້າໄປຊື້ຫຍັງຫວ່າງເຊົ້ານີ້ນະ? ໂອ້ ຊື້ເກີບຊື້. ໃຊ້ເກີບນະ? ນີ້ໆ ເອົາມາໃຫ້ເບິ່ງແດ່ ປ້າ ໄດ້ເງິນແລ້ວເພິ່ນໄປຊື້ເກີບ. ໂອ້ ມີເກີບຊື້ ນີ້ໆ. ເທົ່າໃດຊື້ນັ້ນນະ? ເອີ 50. 50. 50. ໂອ້ ໄດ້ເງິນ ໃຊ້ເງິນເປັນປະໂຫຍດອີ່ຫຼີ ລຸງນີ້. ທ່ານໝໍຊິຊື້ຫຍັງເດ້ ບາດນີ້ໄດ້ເງິນຄືກັນນີ້? ຊື້ແນວມັນຈຳເປັນ ຫຼືວ່າຊິເກັບໄວ້ບໍ່? ເກັບ ໂດຍ ໂດຍ ບໍ່ທັນຊື້ນະ. ອໍ ດີແລ້ວ ໃຊ້ເງິນໃຫ້ເປັນປະໂຫຍດ. ແມ່ນ. ເພິ່ນໃຫ້ເຮົາມາເພື່ອວ່າເຮົາກໍບໍ່ໄດ້ວ່າໄດ້ເລື້ອຍໆເນາະ ກະແບບນີ້ກະ ໃນສິ່ງທີ່ເພິ່ນໃຫ້ ເຮົາກໍພູມໃຈແມ່ນບໍ່? ສະບາຍດີ. ພູມໃຈບໍ່? ເຈົ້າ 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 ເຈົ້າ. ພູມໃຈດີໃຈເນາະ. ຫຼາຍໆ ໂດຍ ໂດຍ. ຄືລຸງໝໍນີ້ກໍຮັກສາ ໂດຍ ສຸຂະພາບໃຫ້ດີໆຫັ້ນແຫຼະ. ໂດຍ. ຖ້າວ່າເຮັດຫຍັງກໍເຮັດນຳເພິ່ນ. ໂດຍ. ຄືສວນຫຍັງກໍຂຸດ. ໂດຍ. ເດີ ມື້ໃໝ່ນະເຮົາມາໃຫ້ເຫັນເດ້. ໂດຍ. ບໍ່ແມ່ນຊິວ່າຊື້ມາໃຫ້ແລ້ວບໍ່ເຮັດຫຍັງ ຫ້ວຍ. ໂດຍ. ເອົາເມືອເຮົາ. ໂດຍ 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 ໂດຍ. ແມ່ນແລ້ວຫວາ? ໂດຍ ຕ້ອງໄດ້ເຮັດ ປະໄວ້ໃຫ້ມັນເຮັດ ມັນບໍ່ໄດ້ເຮັດເດ້ ຄັນເຈົ້າບໍ່ເຮັດເດ້. ໂດຍ ໂດຍ ໂດຍ. ເຮັດນຳກັນນະລຸງເດີ. ເຈົ້າ. ໂດຍ. ຢ່າວ່າຈັ່ງຊັ້ນຈັ່ງຊີ້ ກິນກໍກິນນຳກັນນັ້ນແຫຼະ. ໂດຍ. ນີ້ແຫຼະພີ່ນ້ອງເອີຍ ຊີວິດທ່ານໝໍກັບລຸງກະດີຂຶ້ນແຫຼະເນາະ ກະ ໂດຍ ໄຄແດ່ໜ້ອຍໜຶ່ງ. ໂດຍ ໂດຍ. ເອົາ ໃຫ້ເພິ່ນຢູ່ດີມີແຮງພີ່ນ້ອງເອີຍເນາະ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ມີແຕ່ຄວາມສຸກຄວາມຈະເລີນ ໜ້າທີ່ໃຫ້ເຮັດສວນເຮັດຫຍັງຫັ້ນແຫຼະ ໄດ້ຂອງມາແລ້ວກໍໄດ້. ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງເອີຍ ຄລິບນີ້ກໍຊິບໍ່ມີຫຍັງຫຼາຍ ເຮົາກໍຊິຂໍຈົບຄລິບໄວ້ກ່ອນພີ່ນ້ອງເນາະ. ຖ້າວ່າຜິດພາດປະການໃດກໍຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ. ທາງລຸງເພິ່ນກໍໃຊ້ເງິນເປັນປະໂຫຍດ ບໍ່ຈ່ອຍຫາຍໄປ ກໍເພິ່ນກໍໄດ້ຊື້ເກີບມາໃສ່ ພໍໄດ້ຍ່າງເນາະ. ເຈົ້າ. ພໍໄດ້ຍ່າງແບບວ່າບໍ່ຍ່າງຕີນເປົ່າ ຄືທ່ານໝໍນີ້ກໍຊື້ເວລາມັນບໍ່ມີເດ້ທ່ານໝໍເອີຍ. ໂດຍ ເຈົ້າເອົາໄວ້ຊື້ແນວຢູ່ແນວກິນ ຫຼືວ່າຂອງຈຳເປັນຂອງເຈົ້ານັ້ນແຫຼະ. ໂດຍ ໂດຍ ໂດຍ. ໂອເຄ ພີ່ນ້ອງເອີຍເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ແມ່ນ ທາງບໍ່ຈ່ອຍກໍຊິຂໍຈົບຄລິບພຽງເທົ່ານີ້. ມຸ້ງຕ້ອງກາງເດີ ຖ້າບໍ່ກາງຂ້ອຍເອົາເມືອເດ້. ເຈົ້າ ເຈົ້າ ໂອ້ ບໍ່ກາງບໍ່ໄດ້ແລ້ວ ຍຸງກິນເດ້. ມາມື້ອື່ນຍັງຖາມວ່າມຸ້ງຢູ່ໃສ. ມຸ້ງເກັບໄວ້ແລ້ວ ບໍ່ເອົາໄດ້ແບບນັ້ນ. ສະຫວັດດີ ແລະ ສະບາຍດີ. ສະບາຍດີ.